າດຈະຫົດທຸກເຊົ້າທຸກແລງເດ້ນີ້ ມັນຕ້ອງມີຫຍ້າຫຍັງປູກ ກະແລ້ງເດ້ ເວລາມີວຽກມີການ ເຂົາເຈົ້າພາກັນຕີ ຖ້າວ່າຝົນຕົກແລ້ວ ເຂົາເຈົ້າເອົາຜ້າບັດມາກວບແບບນີ້ເດີ ນີ້ສອງຂ້າງ ຕ້ອງໄດ້ເພີ່ມກຳລັງໄຟຕົວນີ້ ສາມ ທຸກຄົນເອີຍ ຕອນນີ້ກໍໜ້າຈະ 1 ໂມງຕອນບ່າຍນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ວິດີໂອນີ້ບ່າວເຄກະມີການເດີນທາງໄປທ່ຽວໝູ່ບ້ານນະ ເປັນໝູ່ບ້ານທີ່ລຶກລັບເລີຍນະທຸກຄົນເອີຍ. ມາທ່ຽວໃນຊ່ວງລະດູຝົນຊ່ວງນີ້ ແຕ່ວ່າຊົ່ວໂມງນີ້ກະຝົນບໍ່ໄດ້ຕົກ ກະເຮົາຕ້ອງໄດ້ຍ່າງເອົາ ເພາະວ່າຈະໄດ້ຂີ່ມໍເຕີໄຊ ຂີ່ລົດຈັກໄປບໍ່ໄດ້ ຕ້ອງໄດ້ຍ່າງແຫຼະຄົນດຽວ. ໂອ້ ທາງປະມານນີ້ເລີຍ ເຫັນບໍ່? ມັນມີສອງສາມຈຸດທີ່ລົດໄປບໍ່ໄດ້ ເຮົາກໍເລີຍຍ່າງເອົາແບບນີ້. ມາຮອດຫ້ວຍທີ່ຍາກທີ່ສຸດໃນຊ່ວງລະດູນີ້ນະ. ໂອ້ ນີ້ແຫຼະ ຈຸດນີ້ແຫຼະ. ລົດໄຖອີ່ຫຍັງ ອີເຕັນ ເຂົາເຈົ້າຕ້ອງໄດ້ໃຊ້ຕີນເຫຼັກເດ້. ໂອ້ ນີ້ໆໆ ເຫັນບໍ່? ທາງຄົນໜ້າຈະໄປທາງພຸ້ນ. ໂອ້ ກັບໄປ ຄົນໜ້າຈະໄປທາງນີ້. ຍ່າງຂຶ້ນ. ໂອ້ ທຸກຄົນເອີຍ ເຫັນບໍ່ນີ້ ຮອຍເກີບເຂົາເຈົ້າ. ອູ້ ລົດນະລຽບຮ້ອຍ ສຳລັບລົດນະ. ທາງນັ້ນຈະແມ່ນທາງລົດ ຂະໜາດຄົນໄປກະເກືອບບໍ່ລອດ. ລຸຍໝູ່ບ້ານຄົນດຽວນະ ໄລຍະທາງກະ 2,800 ແມັດ 2 ຫຼັກປາຍໆ. ສັດລ້ຽງຂອງເຂົາເຈົ້າ ຊົ່ວໂມງນີ້ນະ ເຂົາເຈົ້າຍັງບໍ່ທັນໄດ້ໄລ່ເມືອ. ຕົ້ນກ້ວຍຢູ່ມານີ້ ຮອດທົ່ງນາເຂົາເຈົ້າແລ້ວ. ຮອດທົ່ງນາໂຕນີ້ກະໃກ້ຊິຮອດບ້ານແລ້ວ. ໂອ້ ນົກແລ້ວ ເຂົ້ານາເຂົາເຈົ້າ. ຕາໂຕນີ້ໜ້າຈະດຳກ່ອນໝູ່ ມັນກະກຳລັງອອກເລີຍຕອນນີ້. ຍັງ ມັນກະກຳລັງອອກເປັນຕົ້ນເລີຍນະ ຊ່ວງນີ້ກຳລັງຕັ້ງຕົ້ນເລີຍກໍວ່າໄດ້. ທາງນີ້ເຮົາກໍແລ້ວດຳ. ຍັງອີກ 400 ແມັດນີ້ແຫຼະ ໜ້າຈະຮອດໝູ່ບ້ານ. ເຂົາເຈົ້າຈອງຮ່ອງນ້ຳໂຕນີ້ຄັກຫຼາຍທຸກຄົນເອີຍ ນີ້ ຄັກຫຼາຍ ນ້ຳໄຫຼ 24 ຊົ່ວໂມງເລີຍຊ່ວງນີ້. ເຂົ້າຢູ່ນີ້ມັນກໍຈະອອກເປັນສີຂຽວແລ້ວໄດ໋ທຸກຄົນເອີຍ ນີ້. ໂອ້ ທົ່ງນາຈຸດນີ້ ເພາະວ່າເຂົາເຈົ້ານີ້ໜ້າຈະແລ້ວກ່ອນ ດຳແລ້ວກ່ອນນະ. ນີ້ເຫັນບໍ່ ມັນຈະອອກເປັນຕັ້ງຕົ້ນເລີຍ. ໜ້າຈະເຂົ້າຮອດໝູ່ບ້ານແລ້ວຕອນນີ້ ກໍຖືວ່າຜ່ານໄປເປັນ 10 ນາທີ. ຍ່າງກໍພໍແຮງທຸກຄົນເອີຍ ເປັນຊົ່ວໂມງນະ 2 ກິໂລແມັດ. ຕອນນີ້ໜ້າຈະເຂົ້າຮອດແລ້ວນະ ເຮືອນຊານເຂົາເຈົ້າ. ເຫັນຜ້າບັດກໍຄືເຂົາເຈົ້າຈະມຸງໜໍ່ໄມ້ ເຂົາເຈົ້າເຮັດໜໍ່ໄມ້ຊ່ວງນີ້. ເຂົາເຈົ້າໜ້າຈະລ້ຽງງົວແບບນີ້ເລີຍ ເຫັນບໍ່? ໜ້າຈະຜູກ ຈະມັດໄວ້ຈຸດນີ້ ຫຍ້າກໍບໍ່ອືດເດ້. ນ້ຳໂຕນີ້ ເປັນນ້ຳທີ່ເຂົາເຈົ້າເຮັດຫວ່າງແລ້ວໃນຊ່ວງລະດູແລ້ງນີ້ແຫຼະ. ໂອ້ ລ້າງຕີນກ່ອນ. ເຮືອນທີ່ບໍ່ມີຄົນຢູ່ເດ້ນີ້ ມັນໜ້າຈະແມ່ນເຮືອນຮ້າງຢູ່ໃນໝູ່ບ້ານເດ້. ພໍເຂົ້າຮອດໝູ່ບ້ານແລ້ວ ພາກັນຍ່າງໄປຕາມໝູ່ບ້ານນີ້ ພາເລາະພາທ່ຽວທຸກຄົນເອີຍ. ນີ້ເຂົ້າເບິ່ງຈຸດນີ້ກ່ອນ. ດຸຍ ກອດຫຼື ບ້ານປ່າທຸກຄົນເອີຍ ບ້ານປ່າໃນລາວຊ່ວງນີ້ໜ້າຈະງຽບເຫງົາເດ້ສຳລັບຄົນ ເພາະວ່າມັນເປັນຊ່ວງລະດູໄຮ່ລະດູນາຊ່ວງນີ້. ເຂົ້າໝູ່ບ້ານກໍຈະເຫັນສັດລ້ຽງແບບນີ້ ໂຕງົວທີ່ຫຼາຍທີ່ສຸດ. ຫຍ້າກໍມັນໜ້າຈະບໍ່ອຶດເດ້. ໜ້າຈະອ້ອມຮົ້ວແບບນີ້. ເຈົ້າກຣວງໂຕນີ້ ກຣວງຕະແກງບໍ່? ເອີ ຢ່າລືຕະກຣວງ. ໂອ້ ເຮັດຮົ້ວອ້ອມ ເຮັດຄອກງົວໄດ້ນີ້ ໜ້າຈະອ້ອມແບບນີ້ສະບາຍເດ້ທຸກຄົນເດ້. ຕອນແລງນະ ມັນຈະເຂົ້າແລ້ງເຂົ້າຄອກແບບນີ້. ຕອນນີ້ລະພາກັນກິນຫຍ້າແບບນີ້ເລີຍ. ສະບາຍ ສັດລ້ຽງຢູ່ໝູ່ບ້ານເຂົາເຈົ້າໜ້າຈະສະບາຍສຸດເລີຍ ໃນການລ້ຽງງົວລ້ຽງຫຍັງ. ນີ້ຄືປ້ອງກັນຂະໂມຍ ແລ້ວກໍພາກັນກວບໄວ້ແບບນີ້. ຈັກເຮືອ ຫຼັກໆການໃຊ້ກໍຄືຈັກເຮືອຢູ່ເຂດນີ້ນະ. ນີ້ເຫັນບໍ່? ອ້ອມຮົ້ວໄວ້ ແລະ ອັນນີ້ກໍເປັນສິ່ງສັກສິດທີ່ເຂົາເຈົ້າປູກ ບໍ່ວ່າຊິເປັນຫຍ້າປ້ອງກັນເຮືອນຊານເດ້ນີ້ ເຫັນບໍ່? ໜ້າຈະປູກເປັນໃບນີ້ ໜ້າຈະຫົດທຸກເຊົ້າທຸກແລງເດ້ນີ້. ນີ້ ຫຍ້າປ້ອງກັນເຮືອນຊານໄດ໋ທຸກຄົນເອີຍ. ເຮົາບໍ່ຮູ້ເດ້ ແຕ່ວ່າມັນສັກສິດຂອງເຂດນີ້ ມັນຕ້ອງມີຫຍ້າຫຍັງປູກ. ແລ້ວກະແສງໂຊລາເຊວນີ້. ກິນຂະໜົມ ກຳລັງຍ່າງໄປຕອນນີ້. ຊ່ວງນີ້ເຮົາບໍ່ຄ່ອຍຈະເຫັນຜູ້ສາວນະ. ກະແລ້ງເດ້ ເວລາມີວຽກມີການ ເຂົາເຈົ້າພາກັນຕີ ຄົນທັງໝູ່ບ້ານໜ້າຈະເຕົ້າລວມ ມາເຕົ້າລວມຈຸດນີ້ແຫຼະ. ໝູ່ບ້ານກະມີຮ້ານຄ້າຄືກັນ. ອັນນີ້ຢູ່ທີ່ແຄມເຊເລີຍນີ້ ເຫັນບໍ່? ຕອນນີ້ກໍເຂົາເຈົ້າກຳລັງຫຼັ່ງໄຫຼໄລ່ງົວຄວາຍເຂົ້າແຫຼ່ງເຂົ້າຄອກ 15 ໂມງຕອນນີ້. ນ້ຳກໍສີເຂັ້ມໆ ຫຼືວ່ານ້ຳຂຸ່ນ. ກຳລັງຍ່າງໄປຕອນນີ້ ນີ້ບໍ່ ຖ້າວ່າເຂົ້າໝູ່ບ້ານໄດ໋ ຢູ່ໃນເຂດນີ້ທຸກຄົນເອີຍ. ຊ່ວງນີ້ກະເຮົາຈະໄດ້ເຫັນໜໍ່ໄມ້ນີ້ແຫຼະ ກຳລັງຕາກແດດ ທັງຕາກແດດ ທັງອາໄສຄວາມຮ້ອນໄຟເລີຍ. ກະຖືວ່າມີສອງຢ່າງ ມັນໜ້າຈະແຫ້ງໄວເດ້ ນີ້ ເຫັນບໍ່? ຖ້າວ່າຝົນຕົກແລ້ວ ເຂົາເຈົ້າເອົາຜ້າບັດມາກວບແບບນີ້ເລີຍ ນີ້ສອງຂ້າງ ໜ້າຈະສອງຜືນແຜ່ບັດນີ້. ເອົາ ໜໍ່ໄມ້ເດ້ ຊ່ວງນີ້ກຳລັງເປັນລະຂອງລາຄາເລີຍ ກຳລັງຂາຍດີ ໂລ 70-80. ຝົນຕົກເດ້ ເຂົາເຈົ້າໜ້າຈະເອົານ້ຳງ່າຍເດ້ ນີ້. ມັນໜ້າຈະຕອດກິນຫ້ຳທີ່ເຫ່ຍໄກ່ເຄ່ຍໝູຖ້າກິນອີ່ຫຍັງເລີຍ. ສັດລ້ຽງງົວຄວາຍໜ້າຈະຫຼາຍ ເບະບໍ່? ກຳລັງຍ່າງໄປ ຫຼືວ່າກຳລັງທ່ຽວໄປຕາມໝູ່ບ້ານເລີຍ. ຝົນຕົກ ເຂົາເຈົ້າຈະອາໄສນ້ຳຝົນນີ້ແຫຼະ ຄືກັນກັບບ່າວເຂເລີຍ ມັນຈະຕົກລົງມາຈາກຫຼັງຄາເດ້ ບ່ອນເຂົາເຈົ້າລະບາຍນ້ຳ. ອັນນີ້ມັນໜ້າຈະແມ່ນສັດລ້ຽງ ຕອນແລງຕອນນີ້ມັນຈະກັບເມືອບ້ານເອງຢ່າງອັດຕະໂນມັດເລີຍ. ຄົນລ້ຽງກໍງ່າຍຢູ່ເຂດນີ້ນະ ເພາະວ່າມັນໜ້າຈະມີຫຍ້າຫຼາຍ 1 ໂມງ 2 ໂມງ ໜ້າຈະໄລ່ເມືອບ້ານໂລດນີ້ ໜ້າຈະກິນຫຍ້າແບບນີ້ເລີຍ. ແລ້ວກະອັນນີ້ໜ້າຈະແມ່ນໜໍ່ໄມ້ ໜໍ່ໄມ້ນີ້ແຫຼະ. ໝູ່ບ້ານເຂົາເຈົ້ານີ້ໂຄດຫຼາຍສຸດເລີຍ ການເຮັດໜໍ່ໄມ້ຊ່ວງນີ້. ກະຖືວ່າຫັ້ນແຫຼະທຸກຄົນເອີຍ ເປັນການຫາເງິນຕາມລະດູການຂອງເຂົາເຈົ້າ. ເຫັນບໍ່? ເຂົາເຈົ້າເຮັດຮົ້ວຢ່າງດີເດ້ ປ້ອງກັນສັດລ້ຽງຕົວເອງຫັ້ນແຫຼະ. ຖ້າວ່າບໍ່ເຮັດຮົ້ວກໍມັນໜ້າຈະບໍ່ປອດໄພອີ່ຫຍັງ. ນີ້ ຫຼານຊາຍເພິ່ນນະກຳລັງໄລ່ງົວເຂົ້າແລງ. 4 ໂມງເຈີກັນສັດ 4 ໂມງ ໜ້າຈະຮອດໂມງຮອດເວລາໄດ໋ ເຂົາເຈົ້າໜ້າຈະໄລ່ເຂົ້າແຫຼ່ງເຂົ້າຄອກປະມານນີ້ເລີຍ. 16 ໂມງກັບ 51 ນາທີ ກໍຖືວ່າ 4 ໂມງເຄິ່ງ 5 ໂມງຍັງ. ພໍມາຮອດຊ່ວງລະດູນີ້ ມັນກະຈະທຳງານບໍ່ຄ່ອຍໄດ້ແຮງປານໃດສຳລັບແສງໂຊລາເຊວ, ແຕ່ວ່າເຂົາເຈົ້າຕ້ອງອາໄສຫຼອດນີ້ແຫຼະເພີ່ມ, ຕ້ອງໄດ້ເພີ່ມກຳລັງໄຟຕົວນີ້. ມີຫຼາຍແຜນຢູ່ເຮືອນເຂົາເຈົ້າ ອາໄສໄດ້ຊ່ວງນີ້ນະ ທຸກຄົນເອີຍ. ແລ້ວກະຜົນລະປູກ ແລ້ວກະໜ້າຈະເຮັດຮົ້ວອ້ອມແບບນີ້ ດອກໄມ້ເດ້ ອ້ອມຮົ້ວແບບນີ້ເລີຍ. ຮ ອດໂມງຮອດຍາມ ເຂົາເຈົ້າໜ້າຈະຜູກຈະມັດໄວ້ຢູ່ແຫຼ່ງຢູ່ຄອກແບບນີ້ເລີຍ ສຳລັບງົວນະ. ການລ້ຽງກໍຖືວ່າງ່າຍຢ່າງທີ່ເຫັນນີ້ເລີຍ. ເຮືອນຊານກໍຢ່າງທີ່ເຫັນນີ້ເລີຍ ນີ້ໆ ອັນນີ້ໜ້າຈະແມ່ນເຂົາເຈົ້າໄດ້ແກ້ບະເດ້ ໜ້າຈະແມ່ນ ຢ່າງນ້ອຍກໍຕ້ອງແມ່ນຕົວແບ້ເດ້ ເຂົາເຈົ້າກິນຢູ່ຈຸດນີ້ ເຂົາເຈົ້າຄາຢູ່ຈຸດນີ້ ເຫັນບໍ່? ມັນເປັນຮີດອີ່ຫຍັງຂອງໝູ່ບ້ານນະຕົວນີ້ ຮະ? ຮ້ານຄ້າເດີ ຮ້ານຄ້າຂອງໝູ່ບ້ານ. ໂອ້ ສຽງເພງ. ຢູ່ນີ້ເປັນຈຸດສັນຍານອິນເຕີເນັດ. ບໍ່ ຜູ້ສາວ ສັນຍານເຣກບໍ່? ເປລະ ເປລະ ເຈເດລະ. ຜູ້ສາວນ້ອຍເຂົ້າມາຫຼິ້ນໂທລະສັບ. ໂອ້ ນ້ຳ ໝູ່ບ້ານເຂົາເຈົ້າກະ ເຮົາຈະບໍ່ຄ່ອຍໄດ້ເຫັນເຂົາເຈົ້າຫາບນ້ຳເຊເລີຍເດ້ ມີນ້ຳໂຄງການເຮັດມາໃຫ້ແລ້ວ. ນີ້ໜ້າຈະແມ່ນກ໊ອກໜຶ່ງ. ນີ້ ໂອ້ ທຸກຄົນເອີຍ ເຂົາເຈົ້າມາເຮັດເອງນະນີ້ ໜ້າຈະເຮັດເອງໃຊ້ເອງນີ້. ຜູ້ສາວເຂົ້າມາຫຼິ້ນໂທລະສັບຈຸດນັ້ນ. ຮະ ນີ້ແຫຼະໝູ່ບ້ານ ກາງໝູ່ບ້ານຕອນນີ້ ພາເລາະພາທ່ຽວໃນໝູ່ບ້ານເລີຍທຸກຄົນເອີຍ ຊ່ວງນີ້ນະ ຕອນແລງຕອນນີ້. ໜ້າຈະຂຶ້ນປິດ. ເອົ້າ ໝາກກະຖິນນີ້ຫຍັງ? ໂອ້ ຫຼານສາວເພິ່ນຂຶ້ນເກັ່ງເດ້ ຕໍ່ເດີ. ແກ່ຫຼາຍແລ້ວ ແກ່ແລ້ວໂຕນີ້ ໜ້າຈະແກ່ເບິດແລ້ວ ເຫັນບໍ່ນີ້ ມັນຈະແຕກເອງ ເອງມັນນີ້. ທຸກຄົນເອີຍນະ ກຳລັງຍ່າງອອກຈາກໝູ່ບ້ານນີ້ລະ. ບ່າວເພກະໄດ້ພາທຸກຄົນໄປທ່ຽວ ຊ່ວງນີ້ກະຢ່າງທີ່ເຫັນນີ້ເລີຍ ເຂົາເຈົ້າກະຊົນລະວົນກັນຫຼາຍທີ່ສຸດກໍຄືໜໍ່ໄມ້ ພາກັນເຮັດໜໍ່ໄມ້ໜໍ່ຫຍັງນີ້ແຫຼະ. ກິນຂະໜົມ ກຳລັງຍ່າງອອກຈາກໝູ່ບ້ານຕອນນີ້ ເປັນໝູ່ບ້ານທີ່ລຶກລັບທີ່ສຸດເລີຍ ຢູ່ເຂດນີ້ນະທຸກຄົນເອີຍ ຫ່າງຈາກເມືອງ ແລະກະຫ່າງຈາກໝູ່ບ້ານອື່ນກະປະມານ 2 ກິໂລປາຍໆນີ້ແຫຼະ. ນີ້ແຫຼະ ບ່າວເພກະພາທຸກຄົນໄປທ່ຽວຊ່ວງນີ້ກະນີ້ແຫຼະ ຢ່າງທີ່ເຫັນນີ້ເລີຍ. ອັນນີ້ກະເຂົາເຈົ້າເຮັດນາຄືກັນນະ ຫາກະແລ້ວໃໝ່ໆ ນາເຂົາເຈົ້າ. ເຫັນບໍ່? ບໍ່ ສຽງຂຽດ. ມາຮອດທົ່ງນາເຂົາເຈົ້າ ກໍຖືວ່າອອກຈາກບ້ານກໍໜ້າຈະ 500 ແມັດແລ້ວ ບໍ່ຮອດ ກໍປະມານ 400 300 ນີ້ແຫຼະ. ນາສີຂຽວແລ້ວຊ່ວງນີ້ ບໍ່ນີ້ ພູຜາທຸກຄົນເອີຍ. ໂອ້ ສະລະວົນຢູ່ສຽງຂຽດພຸ້ນນະ ແອັກ ແອັກ. ຊ່ວງນີ້ກໍແບບນີ້ແລ້ວ ຖ້າວ່າຍ່າງເລາະຕາມທົ່ງນາກໍຈະໄດ້ຍິນສຽງຂຽດແບບນີ້ແຫຼະ. ລຸຍຄົນດຽວເດ້ນະ. ຫາກະແລ້ວໃໝ່ໆ ໂຕນີ້ ຈະເອົາມາລະບາຍນ້ຳໃສ່ໂຕນີ້. ກິນຂະໜົມ ເບື້ອງນີ້ເຂົາເຈົ້າເຮັດຄົວ. ເບື້ອງນີ້ໜ້າຈະແມ່ນໄຮ່ ເຂົາເຈົ້າເຮັດຮົ້ວເບິດ. ອັນນີ້ກໍຫາກະແລ້ວໃໝ່ໆ ຄືກັນໂຕນີ້ ຍັງບໍ່ທັນໄດ້ຮອດທິດຊ້ຳ ຫຼັງຈາກແລ້ວນະ ເຂົ້າຫາກະຕິດ. ຫ້ວຍກະມັນມີຫຼາຍຫ້ວຍ ຖ້າວ່າຊິຂັບມໍເຕີໄຊກະບໍ່ໄດ້ ໜ້າຈະໄປບໍ່ໄດ້ ແລະເປັນຫ້ວຍທີ່ມີຂີ້ຕົມ ມື່ນອີ່ຫຍັງ ລົດໄປບໍ່ໄດ້ເລີຍ. ແຕ່ວ່າຫ້ວຍໂຕນີ້ນ້ຳເຢັນ ນ້ຳໃສເດ້ຫ້ວຍໂຕນີ້. ລົງມາແຕ່ພູເລີຍຫ້ວຍໂຕນີ້. ອໍ ລ້າງຕີນ. ແລ້ວກະຊິລົງຫ້ວຍອີກຫ້ວຍໜຶ່ງ. ອັນນີ້ຄືເປັນໂນນທີ່ຊັນໆ ໃນຈຸດນີ້. ນີ້ແຫຼະສາເຫດທີ່ຖືລົດບໍ່ໄດ້ ສາເຫດທີ່ຂັບເຂົ້າມໍເຕີໄຊບໍ່ໄດ້ກໍແບບນີ້ແຫຼະ. ອໍ ໂຕ ບໍ່ ສຽງນ້ຳ ນ້ຳກໍໃສໆ ຢູ່. ປານຳມີເດ້ ມັນເປັນວັງແບບນີ້. ເຂົາເອົາເບັດເອົາຫຍັງ ນີ້ໆ ປາເດ້ ບໍ່ ຖ້າວ່າເອົາເບັດເອົາຫຍັງມາ ມັນນັ່ງຕຶກເບັດຢູ່ຈຸດນີ້ກໍຄືໂອເຄຢູ່ເດ້ທຸກຄົນເອີຍນະ. ມັນເປັນວັງນ້ອຍໆ ພວກອັນປາປຸກປາຈາດນະ. ຍັງ 500 ແມັດເພື່ອຊິຮອດໝູ່ບ້ານ ຍັງຍ່າງໄປຫັ້ນແຫຼະ. ກໍໄຜ່ນະຫຼາຍໆເດ້ ຊ່ວງນີ້ນະ. ແຖວນີ້ແຫຼະເຂົາເຈົ້າໄປຫາໜໍ່ໄມ້ ແຖວນີ້ແຫຼະ. ນີ້ ຍາມນີ້ຕ້ອງໄດ້ແວ່ທາງນີ້ ຖ້າວ່າຄົນຍ່າງທາງນີ້ນະ ຂະໜາດຍ່າງກໍຍັງບໍ່ລອດ ຕ້ອງໄດ້ແວ່ລັດເອົາຕົວນີ້ລະໂຄ້ງລົງໄປບົນຈຸດນັ້ນ. 2,800 ແມັດ ພໍຍ່າງຢູ່ ກັບໄປກັບມາກໍຖືວ່າເກືອບ 5 ຫຼັກປາຍ 5,000 ປາຍ. ນີ້ ໂອ້ ເອົາ ເຫັນບໍ່ ລົດຫຍັງຊິໄປໄດ້ແບບນີ້ ມີແຕ່ຕີນຄົນນີ້ແຫຼະ. ນັ້ນຄືເປືອກໜໍ່ໄມ້ເດ້ ເຂົາເຈົ້າໄປຫາໜໍ່ໄມ້ຫັ້ນແຫຼະ ຊ່ວງນີ້ ເຫັນບໍ່ ເຂົາເຈົ້າມານັ່ງແກະເປືອກຢູ່ນີ້ແຫຼະ ຫຼັງຈາກທີ່ໄປຫາມາຈາກຈຸດນັ້ນລະ ມາແກະເປືອກບ່ອນນີ້ ນັ່ງແກະເປືອກ ກຳລັງເປັນລາຄາດີເລີຍໜໍ່ໄມ້ຊ່ວງນີ້. ຢູ່ນີ້ມັນດິນຊາຍໄຄແນ່ ແຕ່ວ່າຖ້າວ່າຊິຂຶ້ນຕົວນັ້ນອາດຈະຂຶ້ນບໍ່ໄດ້. ໂອ ນັ້ນນະມັນເປັນດິນແຂງ ແຕ່ວ່າຊ່ວງລະດູນີ້ນະ ເຮົາກະ ມັນໜ້າຈະເປັນຂີ້ຕົມ. ຖ້າວ່າຊ່ວງລະດູແລ້ງນະ ມັນຈະເປັນດິນແຂງ. ໃນຊ່ວງລະດູຝົນນະ ມັນຈະມື່ນເລີຍ ຈຸດນີ້ມັນຈະກາຍເປັນຂີ້ຕົມເລີຍ. ໂອ້ ທຸກຄົນເອີຍ ພໍແຮງ. ທຸກຄົນເອີຍ ຕອນນີ້ກໍຫ່າງຈາກໝູ່ບ້ານເຂົາເຈົ້າກໍຖືວ່າກິໂລ ເປັນ 2 ກິໂລປາຍໆນະ. ໄປທ່ຽວຕອນແລງຊ່ວງນີ້ ຊ່ວງລະດູນີ້ ກະຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ການໃຊ້ຊີວິດຂອງໝູ່ບ້ານເຂົາເຈົ້າ ຂອງຄົນບ້ານປ່າໃນລາວ ເປັນບ້ານລຶກລັບທີ່ໃຜບໍ່ເຄີຍໄດ້ມາ ມີແຕ່ບ່າວເຄຄົນດຽວແຫຼະທີ່ມາໝູ່ບ້ານເຂົາເຈົ້າ ເພາະວ່າໝູ່ບ້ານເຂົາເຈົ້າໜ້າຈະຢູ່ເຂດພາກເບື້ອງໝູ່ບ້ານບ່າວເຄ ຫ່າງຈາກຕົວເມືອງກໍໜ້າຈະຫຼາຍກິໂລ. ທຸກຄົນເອີຍ ຕາເວັນກໍພຸ້ນ ຕອນແລງເລີຍ. ນີ້ເປັນແຫຼ່ງງົວແຫຼ່ງຄວາຍເຂົາເຈົ້າ. ພາທຸກຄົນຍ່າງເລາະຍ່າງທ່ຽວໃນຍາມຕອນແລງ ຊ່ວງລະດູຝົນ. ມື້ຄືນນີ້ຝົນຕົກໜ້າຈະແຮງເລີຍ ຕົກແຕ່ຫົວແລງຈົນຮອດຕອນເຊົ້າເລີຍ. ຫົວໃຫຍ່ເດ້ນີ້ ເຂົາເຈົ້າກໍບໍ່ໄດ້ໃຊ້ງານນະ ພາກັນມາກວບໄວ້ແບບນີ້. ເອົາ ຊົນນະບົດໃນ ສປປ ລາວ ບ້ານປ່າໃນລາວວ່າໄດ້. ແລະ ອັນນີ້ຄືຟືນ ຟືນທີ່ກະກຽມຫາຄືກັນເດ້. ເຮືອນຊານກະເຕັມໄປດ້ວຍເຮືອນກອງເຮືອນຫຍັງນັ້ນແຫຼະ. ໄປແຫຼະ ໄປແຫຼະ ໄປແຫຼະອາກີ ບໍ່. ຜູ້ສາວເຮັດໜໍ່ໄມ້. ເອົາໝູກະເຕະ ເອົາເຈົ້າກະຕໍ່ໄອ້ຊົ່ວບັງໄວ້. ນີ້ແຫຼະ ຖ້າວ່າເຂົ້າໝູ່ບ້ານຊ່ວງນີ້ກະໄດ້ພໍ້ເຂົາເຈົ້າເຮັດໜໍ່ໄມ້ອີ່ຫຍັງນີ້ແຫຼະ. ໂອ້ ກະບັງ ກະບັງ ໜໍ່ໄມ້ທຸກຄົນເອີຍ. ພາກັນຈີກແບບນີ້ເດ້. ໂອ້ ອັນນີ້ກໍງາມ ພວກເຂົາເຈົ້າອອກໜໍ່ໄມ້ອີ່ຫຍັງເດ້ ໃນຊ່ວງຫາເດນີ້ ຊ່ວງຫາເດຕ້ອງໄດ້ຖືຕົວນີ້ແຫຼະ. ບໍ່ ນີ້ ອັນນີ້ຄືແບ້ເດ້ ໜ້າຈະໂຕແບ້ໂຕແພະ ກຳລັງຊິຮອດຊົ່ວໂມງເຂົ້າແລງເຂົ້າຄອກອີ່ຫຍັງຕອນນີ້ ສາມສີ່ໂຕອີ່ຫຍັງເນາະ. ເຮືອນຊານກະນີ້ເລີຍ ບາງຫຼັງກະນີ້ ແຖວໆນີ້ນະ ໄດ້ຕິດໄປດ້ວຍເຮືອນກໍເຮືອນຫຍັງນີ້ແຫຼະ. ເວລາໜ້າຈະ 17 ໂມງກັບ 45 ນາທີ ກໍໜ້າຈະແມ່ນ 18 ໂມງແລ້ວ 18 ໂມງຫຍັງແລ້ວ. ຫຼັກຕີນກ່ອນ ນ້ຳເຕັມເລີຍ. ນ້ຳກະໃສໆເດ້ ອຸດົມສົມບູນນຳໝູ່ບ້ານນີ້. ໜ້າຈະແມ່ນເຂົາເຈົ້າໄດ້ເຈາະນີ້ ໃນຊ່ວງໆຫຼັງໆ ກະໜ້າຈະມີລົດມາເຈາະຂຸມໜຶ່ງ 25 ລ້ານ ແລ້ວກະເຂົາເຈົ້າໜ້າຈະປູກຫອມບົວແບບນີ້ເລີຍ. ແປນ ໜ້າຈະຂົນມາແຕ່ພູແຕ່ຜາ ໄມ້ແປນທີ່ຫາຍາກຊ່ວງນີ້. ຂະໜາດເຂົາເຈົ້ານີ້ຢູ່ເຂດຕິດກັບພູຜາກໍຍັງຫາຍາກຄືກັນ ສຳລັບໄມ້ແປນ ຕ້ອງໄດ້ເສຍເງິນຫຼາຍລ້ານເພື່ອຊິຮອດເຮືອນເດ້ ແປນເຮືອນເດ້. ສວນກໍໜ້າຈະຕິດແຄມທາງແບບນີ້ເລີຍ ຫຼາຍສຸດເລີຍຈັກເຮືອນນີ້ ມາຝາກ ມາຟົງມາຝາກໄວ້ຢູ່ເຮືອນເຂົາເຈົ້ານີ້ແຫຼະ. ຫຼັງຈາກມາແຕ່ໄປຫາຢູ່ຫາກິນແລ້ວມາຝາກໄວ້ຢູ່ນີ້ ເຫັນບໍ່ ຂີ້ຄ້ານຢາກເມືອເຮືອນ ເພາະວ່າເຂົາເຈົ້າຜູ້ຢູ່ເຮືອນໄກຫັ້ນນະ ກໍເລີຍມາຝາກໄວ້. ຢູ່ໃນໝູ່ບ້ານອີກບ້ານໜຶ່ງນະ ເປັນໝູ່ບ້ານທີ່ເຄີຍມາ ຖ້າວ່າເຂົ້າມາໝູ່ບ້ານນີ້ກໍບໍ່ໄດ້ພາດ ກໍຄືຈຸດນີ້ເລີຍນະ. ຕ້ອງໄປຊົມວິວ ຖ້າວ່ານ້ຳຂຶ້ນຫຼາຍແຮງຄັກ. ຜູ້ບ່າວເດ້ ບໍ່ໄດ້ພາດຈຸດນີ້ເລີຍ ທຸກຄົນເອີຍ. ໂອ້ ເຫັນບໍ່? ເອົາ ປາໂຕ ມຶງກໍໝົດເລີຍປະຕິ ເຕັມໄປດ້ວຍຜູ້ສາວເລີຍຢູ່ພຸ້ນທຸກຄົນເອີຍ. ປາໂຕ ເບື້ອງນັ້ນເດ້ ພາກເບື້ອງນັ້ນກໍຈະມີໝູ່ບ້ານອີກໝູ່ບ້ານໜຶ່ງນະ. ວ່າງໆ ວິດີໂອໜ້າ ບ່າວເຄກໍຈະໄປທ່ຽວໝູ່ບ້ານໃນຍາມຕອນແລງ. ໂອ້